ກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ສະຫຼາກພັດທະນາ 5/45 ລາງວັນທີ 1 ຕ້ອງຖືກຫ້າໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນ ສະຫຼາກພັດທະນາ 5/45 ໜ່ວຍທີ 1 ໄດ້ແກ່ໝາຍເລກ 43 ໝາຍເລກ 43. ລາງວັນທີ 1 ຕ້ອງຖືກຫ້າໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1 ຕື້ 250 ລ້ານກີບ, ລວມມີອາກອນລາງວັນ. ໜ່ວຍທີ 2 ໄດ້ແກ່ໝາຍເລກ 12 ໝາຍເລກ 12. ລາງວັນທີ 2 ຕ້ອງຖືກສີ່ໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ລາງວັນລະ 4 ລ້ານກີບ, ລວມມີອາກອນລາງວັນ. ໜ່ວຍທີ 3 ໄດ້ແກ່ໝາຍເລກ 08 ໝາຍເລກ 08. ແລະ ລາງວັນທີ 3 ຕ້ອງຖືກສາມໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ລາງວັນລະ 52,631 ກີບ, ລວມມີອາກອນລາງວັນ. ໜ່ວຍທີ 4 ໄດ້ແກ່ໝາຍເລກ 37 ໝາຍເລກ 37. ສະຫຼາກພັດທະນາ 5/45 ນຳໃຊ້ 45 ໜ່ວຍບານໃນການສ່ຽງເອົາ 5 ໜ່ວຍບານມາເປັນຜົນການອອກເລກລາງວັນ ແລະ ໜ່ວຍທີ 5 ໄດ້ແກ່ໝາຍເລກ 31 ໝາຍເລກ 31. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 44 ອອກຄັ້ງວັນທີ 19 ເດືອນ ຂໍຂອບໃຈທຸກທ່ານທີ່ຮັບຊົມການປະກາດລາງວັນຂອງສະຫຼາກພັດທະນາ ແຮັບປີ້ 5/45.